ສະບາຍດີທຸກຄົນເນາະ ຕອນເຊົ້າມື້ນີ້ວັນທີ 27 ເດືອນ 12 ເນາະ ປີ 2025 ຢູ່ທີ່ບັນຍາກາດຂອງບ້ານຫ້ວຍດົກຕອນເຊົ້າມື້ນີ້ ເພິ່ນກະກຽມຈະອອກແຮງງານເນາະ ສ້າງຂະບວນການອອກແຮງງານ ເພື່ອຄຳນັບຮັບຕ້ອນບຸນປີໃໝ່ຂອງເຜົ່າຂະມຸ ຢູ່ທີ່ບ້ານຫ້ວຍດົກ ເມືອງໄຊຍະບູລີ ແຂວງໄຊຍະບູລີ. ຍິ້ມເດ້ ຍິ້ມສະກອກເດ້ແມ່ ຄົນງາມກ່ອນດີ. ກະໂດຍສະເພາະແລ້ວກະອີງຕາມຮີດ 12 ຄອງ 14 ຮີດ 2 ຄອງຈຽງແຕ່ລະປີເນາະ ແຕ່ວ່າດົນແລ້ວເພິ່ນກໍບໍ່ໄດ້ເຮັດ ເພື່ອປີນີ້ເພິ່ນຈະມາເຮັດ ເຮັດກັບບ່ອນອື່ນກໍບໍ່ຄັກບໍ່ແນ່ ມາເຮັດຢູ່ສຸກສາລາແຫ່ງນີ້ ຢູ່ຈິດໃຈກາງຂອງບ້ານຫ້ວຍດົກ. ມີອັນນ່າຂະບວນການເຂົາເຈົ້າມາອອກແຮງງານເນາະ ອອກແຮງງານລວມອະນາໄມ ຖາງຫຍ້າ ຖາງປ່າ ຖາງດົງ ຢູ່ຕາມບ້ານຕາມຊ່ອງນີ້ ເພື່ອຈະເຮັດບຸນ. ອັນນີ້ແມ່ນເດີ່ນສຸກສາລາ ສຸກສາລາເກົ່າ ແຕ່ດຽວນີ້ກໍບໍ່ມີແພດບໍ່ມີໝໍມາຢູ່ແລ້ວ ແພດໝໍຂຶ້ນກັບນາຊຳຜາຊ້າງໝົດ. ບ້ານຫ້ວຍດົກນີ້ອອກຈາກຕົວເມືອງໄຊຍະບູລີໄປກໍປະມານ 10 ປາຍຫຼັກ ພໍ່ແມ່ພີ່ນ້ອງບ້ານເຮົາເນາະ ເຂົ້າໄປທາງບ້ານນາຊຳຜາຊ້າງ ກາຍນາຊຳຜາຊ້າງໄປກໍຈຶ່ງແມ່ນບ້ານຫ້ວຍດົກແລ້ວ ຈະໄປຫາບ້ານນາຖັງ ບ້ານແກ້ວ. ຫົນທາງເສັ້ນນີ້ກໍລົ້ມລຸກຄຸກຄານພໍສົມຄວນ ພໍ່ແມ່ພີ່ນ້ອງ ກາງບ້ານຫານຫຍ້າເຂົາເຈົ້າກໍພໍປະມານນີ້. ແຕ່ລະຄົນກໍມີຄວາມຈູບຈ້າວຫ້າວຫັນຕໍ່ໜ້າທີ່ວຽກງານວຽກບ້ານການເມືອງ ເອກະພາບສາມັກຄີກັນຢ່າງດີແໜ້ນແຟ້ນ ພໍ່ແມ່ພີ່ນ້ອງບ້ານເຮົາ. ອັນນີ້ແມ່ນກາງບ້ານຫ້ວຍດົກ ຢູ່ຕາມຖະໜົນຫົນທາງ ອ້ອມເດີ່ນສຸກສາລາ. ກະຮອດມື້ເພິ່ນເຮັດບຸນປົດປີ ເຮັດບຸນເລີຂອງເຜົ່າຂະມຸນັ້ນ ບຸນຍັງຈະໄປອັດຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມວ່າເພິ່ນຈະເຮັດຄຶກເຮັດຄື້ນ ເຮັດມ່ວນເຮັດຊື່ນສ່ຳໃດ. ບາງທີນັ້ນກໍຈະໄດ້ເຮັດເອົາຕາມຮີດຄອງຊື່ໆເນາະ. ນີ້ ພາກສ່ວນໃດມີຈັກຕັດຫຍ້າກໍເອົາຈັກຕັດຫຍ້າມາຕັດ ເປັນຂະບວນການ ຜູ້ໃດມີແນວໃດກໍເອົາມາອອກແຮງງານຢູ່ຕາມໝູ່ນີ້ ອະນາໄມໃຫ້ມັນເປີດມັນແປນ ເພື່ອຈະສ້າງສັນ ເຮັດບຸນຕາມປະເພນີ ປະດັບປະດາຕົບແຕ່ງ. ຮອດມື້ເຂົາເຈົ້າຕົບແຕ່ງແລ້ວ ບຸນຍັງຈະໄປເອົາຄລິບລົງໃຫ້ພໍ່ແມ່ພີ່ນ້ອງ ເອົາກົດຕິດຕາມບຸນຍັງໄວ້ຢູ່ທາງຊ່ອງຢູທູບ ບຸນຍັງແຊນແນວ ເມັດເລໂຮມ ພໍ່ແມ່ພີ່ນ້ອງບ້ານເຮົາ. ຈະເຫັນຂ່າວໆເລື່ອງລາວແນວໃດນັ້ນ ກໍຢູ່ຂອບເຂດທົ່ວບ້ານທົ່ວຊ່ອງເຮົານີ້ແຫຼະ. ຖືວ່າຊ່ວງນີ້ກໍບໍ່ໄດ້ອອກໄປໄກ ບໍ່ໄດ້ໄປໃສໃດແດ່. ກຳລັງຖາງຫຍ້າຖາງຍຸງກັນເນາະ ຜູ້ໃດຊິກວາດກໍກວາດ ຜູ້ໃດຊິໂຫບກໍໂຫບໄປຖິ້ມ ຮອດບ່ອນຜູ້ມີຈັກກະຕັດ ຈັ່ງຊັ້ນຈັ່ງຊີ້ ຮ່ວມໄມ້ຮ່ວມມື ຜູ້ລະເລັກລະນ້ອຍ ຈັບຜູ້ລະເລັກລະນ້ອຍ. ຄວາມສາມັກຄີເອກະພາບ ມໍລະສຸມຢູ່ໃສ ຄວາມສຳເລັດມັນຢູ່ບ່ອນຫັ້ນ ພໍ່ແມ່ພີ່ນ້ອງບ້ານເຮົາ. ອັນນີ້ເປັນຂະບວນການເນາະ ເຂົາເຈົ້າມີຄວາມເອກະພາບກັນເປັນຢ່າງດີເນາະ ເຂົາເຈົ້າອະນາໄມ ໂອ້ ກໍພໍສົມມາສົມຄວນ ຕອນເຊົ້າກໍຍັງເຢັນຍັງໜາວຢູ່ເດ. ເນາະ ເພາະບໍ່ໄດ້ໄປໄດ້ມາ ຢູ່ບ້ານໃກ້ເຮືອນຄຽງ ຢູ່ໃສໃດກໍແລ້ວແຕ່ເນາະ ຖ້າເບິ່ງບັນຍາກາດສົດໆ ທີ່ວ່າບຸນຍັງຈະລົງຊ່ອງຢູທູບໃຫ້ເບິ່ງ ຢູ່ທີ່ບ້ານຫ້ວຍດົກ ເມືອງໄຊຍະບູລີ ແຂວງໄຊຍະບູລີ ປ້າຍຄຳຂວັນເຂົາເຈົ້າກໍແມ່ນບໍ່ທຳມະດາເດ້. ໄດ້ເບິດທຸກປ້າຍ ເປັນບ້ານແຂວງຮອບດ້ານ ເປັນບ້ານອັນນັ້ນອັນນີ້ ຈັ່ງຊັ້ນຈັ່ງຊີ້ກໍໄດ້ໝົດ. ເປັນປ້າຍຄຳຂວັນຂອງບ້ານຫ້ວຍດົກ ເພິ່ນມາຕັ້ງຢູ່ເດີ່ນສຸກສາລາເນາະ ບໍ່ໄດ້ແມ່ນຫໍປະຊຸມບ້ານເທື່ອ ຫໍປະຊຸມບ້ານຢູ່ທາງຂ້າງໝູ່ນັ້ນພຸ້ນ. ແລ້ວເຂົາເຈົ້າມາອະນາໄມມາຈັດສັນຢູ່ນີ້ ເພາະວ່າຢູ່ນີ້ມັນສະຖານທີ່ມັນເໝາະສົມກວ່າ ຢູ່ພຸ້ນມັນຢາກບໍ່ພຽງບໍ່ອັນນັ້ນດີຊັ້ນນະ ຢູ່ເດີ່ນໂຮງຮຽນກໍບໍ່ພຽງບໍ່ກວ້າງ ແຕ່ວ່າເອົາຢູ່ນີ້ແຫຼະເປັນຈິດໃຈກາງຂອງບ້ານ ບ່ອນຫຼິ້ນບຸນປົດປີບຸນເກີຂອງເຜົ່າຂະມຸ. ກໍຫຼາຍຜູ້ຫຼາຍຄົນຢູ່ ເຂົາເຈົ້າມາຕົບແຕ່ງ. ໂອ້ ມີກົກໄມ້ກົກຕອກ ຮົ່ມເຢັນດີ ຢູ່ແຖວບ້ານ ຢູ່ແຖວເດີ່ນສຸກສາລາຂອງບ້ານຫ້ວຍດົກນີ້ນະ. ກໍບໍ່ທຳມະດາ ພໍ່ແມ່ພີ່ນ້ອງບ້ານເຮົາ. ເອົາ ຜູ້ຈະຈັບເປົ່າຈັບຫຍັງໄປໂລະ ໂຫບຂີ້ເຫຍື້ອກໍມີ ຜູ້ຊິເຮັດອັນນັ້ນອັນນີ້ ເຮັດໄປຕາມພາລະໜ້າທີ່ຂອງໃຜ ເຮັດໄດ້ແນວໃດກໍເຮັດແນວນັ້ນ ຮ່ວມໄມ້ຮ່ວມມືຜູ້ລະເລັກລະນ້ອຍ. ເອົາ ຈົບຄລິບໄປສ່ຳນີ້ ພໍ່ແມ່ພີ່ນ້ອງບ້ານເຮົາເນາະ. ສະບາຍ.